ສຳເລັດຊຸດຝຶກອົບຮົມວຽກງານສື່ມວນຊົນໄລຍະສັ້ນຄັ້ງທີ 1 ທີ່ ປກສ ແຂວງອຸດົມໄຊ ເພື່ອສືບຕໍ່ພັດທະນາ ແລະ ຍົກລະດັບຄວາມຮູ້ປະສົບການ, ສ້າງຄວາມຊຳນິຊຳນານແກ່ພະນັກງານທີ່ເຮັດໜ້າທີ່ວຽກງານສື່ມວນຊົນຢູ່ກົມກອງທ້ອງຖິ່ນ, ໂດຍສະເພາະເພື່ອປັບປຸງຍົກລະດັບວຽກງານສື່ມວນຊົນຂອງກຳລັງປ້ອງກັນຄວາມສະຫງົບ ໃຫ້ນັບມື້ມີບາດກ້າວເຕີບໃຫຍ່ເຂັ້ມແຂງ, ສາມາດຮັບປະກັນໃນການຕອບສະໜອງຂໍ້ມູນຂ່າວສານອອກສື່ສັງຄົມໃຫ້ວ່ອງໄວ, ຖືກຕ້ອງ, ຊັດເຈນ ແລະ ເປັນກະບອກສຽງອັນສຳຄັນໃນການໂຄສະນາເຜີຍແຜ່ບັນດາຜົນງານການເຄື່ອນໄຫວວິຊາສະເພາະຂອງກຳລັງ, ບັນດາແນວທາງແຜນນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ໃຫ້ນັບມື້ກວ້າງຂວາງ. ຊຸດຝຶກອົບຮົມວຽກງານດັ່ງກ່າວໄດ້ດຳເນີນໃນລະຫວ່າງວັນທີ 24 ຫາ 26 ມິຖຸນາ 2025 ນີ້ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງອຸດົມໄຊ, ໂດຍການເຂົ້າຮ່ວມເປັນປະທານພິທີຂອງພັນໂທ ອາຫຼົງ ເພັດສຸລີ ຮອງກອງບັນຊາການ ປກສ ແຂວງອຸດົມໄຊ, ມີທີມງານວິທະຍາກອນຈາກກົມສື່ມວນຊົນ, ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ, ມີບັນດານັກສຳມະນາກອນຈາກ ປກສ ເຈັດແຂວງ ຄື ອຸດົມໄຊ, ຫຼວງພະບາງ, ຊຽງຂວາງ, ຫົວພັນ, ຜົ້ງສາລີ, ຫຼວງນ້ຳທາ, ບໍ່ແກ້ວ ແລະ ພະນັກງານວິຊາການຈາກວິທະຍຸໂທລະພາບແຂວງ, ປກສ ເຈັດເມືອງ, ພ້ອມດ້ວຍຄະນະຮັບຜິດຊອບຊຸດຝຶກອົບຮົມຄັ້ງນີ້ເຂົ້າຮ່ວມ. ການຝຶກອົບຮົມຄັ້ງນີ້ໄດ້ເຜີຍແຜ່ ແລະ ອະທິບາຍບັນດາເນື້ອໃນຂໍ້ມູນພື້ນຖານ, ພ້ອມທັງຖອດຖອນບົດຮຽນກ່ຽວກັບຄວາມຮູ້ພື້ນຖານ, ການຖ່າຍພາບວິດີໂອ, ການຖ່າຍພາບຂ່າວ, ການນຳໃຊ້ໂປຣແກຣມຕັດຕໍ່ພາບຂ່າວ, ວິທີການສະໜອງຂໍ້ມູນຂ່າວສານຜ່ານລະບົບອິນເຕີເນັດ, ຫຼັກການຂຽນຂ່າວ, ທັກສະການຂຽນບົດ, ບັນນາທິການຂ່າວ. ພ້ອມນີ້ຍັງໄດ້ແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນ ກ່ຽວກັບຫຼັກການພື້ນຖານວຽກງານດັ່ງກ່າວ, ພ້ອມທັງຈັດກິດຈະກຳພາກທິດສະດີ ແລະ ປະຕິບັດຕົວຈິງ ເພື່ອນຳໄປຈັດຕັ້ງປະຕິບັດໜ້າທີ່ຕົວຈິງໃຫ້ມີປະສິດທິພາບ, ປະສິດທິຜົນສູງ. ພາຍຫຼັງສຳເລັດການຝຶກອົບຮົມ, ຍັງໄດ້ມອບໃບຢັ້ງຢືນໃຫ້ແກ່ນັກສຳມະນາກອນທີ່ເຂົ້າຮ່ວມ, ໂດຍການກ່າວມອບຂອງພັນໂທ ອາຫຼົງ ເພັດສຸລີ ຮອງກອງບັນຊາການ ປກສ ແຂວງອຸດົມໄຊ.